ເປີດນຳໃຊ້ຢ່າງເປັນທາງການສະໜາມບິນສາກົນແຂວງບໍ່ແກ້ວ ຢູ່ເມືອງຕົ້ນເຜິ້ງ ເຂດເສດຖະກິດພິເສດ. ເມື່ອກ່ອນມີຄົນບອກວ່າຄົນລາວບໍ່ມີສິດໃຊ້, ແຕ່ຄວາມເປັນຈິງແລ່ນຢູ່ໃນພາຍໃນຕັ້ງວ່າຫົກແຂວງ ແລະ ແລ່ນອອກສູ່ຕ່າງປະເທດສີ່ປະເທດດ້ວຍກັນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ. ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານຢູ່ທາງພາກເໜືອຂອງປະເທດລາວ, ເຊິ່ງເປັນສະຖານທີ່ທີ່ໂດ່ງດັງທີ່ສຸດໃນຊ່ວງໄລຍະໜຶ່ງທີ່ຜ່ານມາ. ບໍ່ວ່າຈະເລື່ອງຕົວະຕົ້ມຕຸນ, ເລື່ອງສະແກມມອກສະແກມເມີ, ຫຼາຍຊາດກໍບອກວ່າໝ່ອງນີ້ເປັນໝ່ອງສ້ອມສຸມສະແກມເມີ, ບ່ອນຕົວະຍົວະກັນອຶກກະທຶກຄຶກໂຄມ. ລັດຖະບານລາວກໍຮ່ວມມືກັບລັດຖະບານຈີນ ແລະ ຫຼາຍຊາດ ພາກັນປາບປາມກຸ່ມແກ້ງສະແກມເມີ. ຈຸດໝ່ອງນີ້ທີ່ສະໜາມບິນສາກົນຕັ້ງຂຶ້ນ ລະແມ່ນຢູ່ທີ່ເຂດເສດຖະກິດເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ເຊິ່ງເປັນສະຖານທີ່ໃຫຍ່ກວ້າງ ເປັນເມືອງເມືອງໜຶ່ງ, ມີແຫຼ່ງທ່ອງທ່ຽວ, ມີໂຮງຈັກໂຮງງານ, ມີໂຮງແຮມ, ມີບໍລິສັດຫ້າງໆ, ໂອ້ຍ ຮ້ານອາຫົງ ຮ້ານອາຫານຄືເຕັມເປັນເມືອງໜຶ່ງເລີຍ. ຕຶກສູງທີ່ສຸດຢູ່ໃນປະເທດລາວກໍໜ້າຈະຢູ່ເຂດນີ້. ເປັນເມືອງໜຶ່ງທີ່ມີຕຶກສູງຫຼາຍທີ່ສຸດຢູ່ໃນປະເທດລາວເຮົາ. ກ່ອນທີ່ຈະສ້າງຕັ້ງສະໜາມບິນແຫ່ງນີ້, ຫຼາຍຂ່າວຫຼາຍສື່ທັງຕ່າງປະເທດກໍໄປປະໂຄມຂ່າວຕີຂ່າວຕ່າງໆນານາ ບອກວ່າຄົນລາວບໍ່ມີສິດໃຊ້, ສ້າງຢູ່ຜືນແຜ່ນດິນລາວ ແຕ່ຄົນລາວບໍ່ມີສິດໃຊ້ຕ່າງໆນານາ, ບອກວ່າເຈດຕະນາຈຸດປະສົງການສ້າງສະໜາມບິນແຫ່ງນີ້ ລະແມ່ນສ້າງມາເພື່ອໃຫ້ນັກພະນັນຈາກຕ່າງປະເທດ, ໂດຍສະເພາະຈາກປະເທດຈີນວ່າຊັ້ນເດ, ທີ່ຈະມາຫຼິ້ນໄພ້ຢູ່ທີ່ຄາຊິໂນເມືອງຕົ້ນເຜິ້ງວ່າຊັ້ນເດ. ຄົນລາວບໍ່ມີສິດໃຊ້, ດູຕົນປະເທດລາວ, ສື່ຕ່າງປະເທດເວົ້າແບບນີ້ອີ່ຫຼີໃດ໋. ຕອນເຮົາຊິສ້າງທາງລົດໄຟຮ່ວມກັບຈີນ ກໍບອກວ່າລາວບໍ່ມີສິດໃຊ້, ລາວບໍ່ມີເງິນຊື້ຮອດປີ້, ປີ້ມັນແພງ, ລົດໄຟນີ້ເຮັດມາເພື່ອຂົນສົ່ງຜັກ, ຂົນສົ່ງໝີ່ເທົ່ານັ້ນ. ບັດເປີດມາແລ້ວເປັນຈັ່ງໃດ? ກາຍເປັນຂົນສົ່ງຫຼັກຂອງປະເທດລາວໄປແລ້ວ. ຄົນລາວເຮົາໄດ້ໄປໃຊ້ວ່ອງໄວ, ລາຄາຖືກກວ່າລົດເມ. ສະໜາມບິນສາກົນຢູ່ທີ່ຕົ້ນເຜິ້ງເນາະ ເປັນແນວໃດ ກໍຄືກັບລົດໄຟເປັນແນວນັ້ນ. ຫຼາຍສື່ຕ່າງປະເທດກໍໂຈມຕີຕ່າງໆນານາ, ແຕ່ຫຼັງຈາກສ້າງສຳເລັດເສັດສິ້ນມາມື້ວານມື້ກ່ອນນີ້ ເປີດນຳໃຊ້ແລ້ວ, ຄວາມຈິງປາກົດອອກມາວ່າ ແລ່ນຢູ່ພາຍໃນຕັ້ງວ່າຫົກແຂວງ, ແລ່ນອອກສູ່ຕ່າງປະເທດພຽງແຕ່ສີ່ປະເທດ. ນັ້ນໝາຍຄວາມວ່າຈັ່ງໃດ? ຄົນພາຍໃນປະເທດ ທັງລາວໃຕ້ລາວກາງ ຈະເດີນທາງໄປບໍ່ແກ້ວ ບໍ່ຈຳເປັນຕ້ອງຂີ່ລົດໄປ, ຂີ່ຍົນໄປລົງສະໜາມບິນສາກົນແຫ່ງນີ້ ຈົບ ສະດວກສະບາຍ. ດຽວຈະໄປອ່ານລາຍລະອຽດສູ່ຟັງກໍແລ້ວກັນ. ອີງຕາມໜັງສືພິມລາວພັດທະນາຂຽນວ່າ ເປີດສະໜາມບິນສາກົນບໍ່ແກ້ວເປັນທາງການ ພ້ອມບິນຫົກແຂວງພາຍໃນ ແລະ ສີ່ປະເທດພາຍນອກ. ວັນທີ 6 ມີນາ 2026 ໄດ້ຈັດພິທີເປີດໃຫ້ໃຊ້ບໍລິການສະໜາມບິນສາກົນບໍ່ແກ້ວຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ບົວຄົງ ນາມມະວົງ ຫົວໜ້າຫ້ອງການສຳນັກງານນາຍົກລັດຖະມົນຕີ ແລະ ພົນຈັດຕະວາ ແປ້ນຄຳ ບຸນຈັນແພງ ເລຂາຄະນະບໍລິຫານງານພັກແຂວງບໍ່ແກ້ວ, ທ່ານນາງ ທຽນທອງ ໂສພາ ຜູ້ອຳນວຍການສະໜາມບິນສາກົນບໍ່ແກ້ວ ໄດ້ລາຍງານຈັດຕັ້ງປະຕິບັດໃຫ້ຮູ້ວ່າ ສະໜາມບິນສາກົນບໍ່ແກ້ວ ຕັ້ງຢູ່ທີ່ບ້ານໃຫຍ່ສີເມືອງງາມ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ຫ່າງຈາກເຂດເສດຖະກິດພິເສດສາມຫຼ່ຽມຄຳປະມານ 5 ກິໂລແມັດ. ເລີ່ມກໍ່ສ້າງປີ 2021 ຫາ 2023, ເປີດໃຫ້ບໍລິການອາຄານຜູ້ໂດຍສານວັນທີ 5 ກຸມພາ 2024 ເປັນຕົ້ນມາ ວ່າຊັ້ນເດ. ສະໜາມບິນສາກົນບໍ່ແກ້ວແມ່ນໄດ້ຖືກຈັດຢູ່ໃນປະເພດສະໜາມບິນຂະໜາດກາງ, ຮອງຮັບເຮືອບິນປະເພດ A302 ຫຼື 737 ມີຂະໜາດທາງຂຶ້ນ ທາງຂັບເຄື່ອນ ຫຼືວ່າແທັກຊີເວເນາະ ສາມເສັ້ນທາງ ໂດຍມີລານຈອດເຮືອບິນຂະໜາດ 130 ແມັດ ແລະ 220 ແມັດ ເຊິ່ງປະກອບມີຂຸມຈອດເຮືອບິນທັງໝົດສີ່ຂຸມຈອດ ສາມາດຮັບເຮືອບິນຂະໜາດ A320 ແລະ B737 ໄດ້ພ້ອມກັນສອງລຳ ແລະ ອີກສອງລຳ. ງົງບໍ່? ໄດ້ພ້ອມກັນສອງລຳ ແລະ ອີກສອງລຳ. ປະເພດເຮືອບິນ ATR 72 ອໍ ທັງໝົດກໍຄືສີ່ລຳ ແຕ່ວ່າຂະໜາດແຕກຕ່າງກັນ ລົງພ້ອມກັນເນາະ ທ່ານຜູ້ຊົມ. ອັນນີ້ຄືຂໍ້ມູນຄ່າວໆ ທ່ານຜູ້ຊົມ. ແລ້ວບັດນີ້ເນາະ ສຳລັບສິ່ງອຳນວຍຄວາມສະດວກໃນສະໜາມບິນ ທ່ານຜູ້ຊົມ ແລະ ອາຄານຜູ້ໂດຍສານຢູ່ສະໜາມບິນສາກົນບໍ່ແກ້ວ ມີອາຄານຜູ້ໂດຍສານໜຶ່ງຫຼັງ ໂດຍໄດ້ແບ່ງພື້ນທີ່ໃຫ້ບໍລິການຖ້ຽວບິນພາຍໃນ ແລະ ຕ່າງປະເທດ, ຈຸດຕ້ອນຮັບ ທັງອຸປະກອນຮັບໃຊ້ການແຈ້ງປີ້ ແລະ ເຄື່ອງຂອງຜູ້ໂດຍສານ ເບື້ອງສາຍພາຍໃນປະເທດ ແລະ ເບື້ອງສາຍຕ່າງປະເທດ, ມີປະຕູປ່ອຍໂດຍສານ ມີສອງຫົວທຽບເຮືອບິນງວງຊ້າງ. ສຳລັບພື້ນທີ່ຮອງຮັບຜູ້ໂດຍສານຖ້ຽວບິນພາຍໃນ ສາມາດຮອງຮັບຜູ້ໂດຍສານໄດ້ທັງໝົດ 250 ຄົນ ແລະ ຕ່າງປະເທດ 384 ຄົນ. ໂອ້ ທ່ານຜູ້ຊົມ, ຈາກການປະເມີນສະພາບການເດີນທາງພາຍໃນປະເທດ ແລະ ຄວາມຈຳເປັນໃນການເຊື່ອມຕໍ່ລະຫວ່າງແຂວງ, ຄາດວ່າສະໜາມບິນສາກົນບໍ່ແກ້ວມີທ່າແຮງໃນການໃຫ້ບໍລິການຖ້ຽວບິນພາຍໃນປະເທດ ເຊັ່ນ ບໍ່ແກ້ວຫານະຄອນຫຼວງວຽງຈັນ, ຫາຫຼວງພະບາງ, ຫົວພັນ, ຊຽງຂວາງ, ສະຫວັນນະເຂດ ແລະ ຈຳປາສັກ. ຈາກການວິເຄາະຄວາມເປັນໄປໄດ້ ແລະ ທິດທາງການເດີນທາງໃນພາກພື້ນ, ຄາດວ່າສະໜາມບິນສາກົນບໍ່ແກ້ວມີທ່າແຮງໃນການຮອງຮັບການບໍລິການເສັ້ນທາງບິນໄປຍັງເມືອງສຳຄັນ ບໍ່ແກ້ວຫາບາງກອກ, ບໍ່ແກ້ວຫາຊຽງໃໝ່, ບໍ່ແກ້ວຫາຮ່າໂນ້ຍ, ບໍ່ແກ້ວຫາໂຮຈິມິນ, ບໍ່ແກ້ວຄຸນໝິງ, ບໍ່ແກ້ວກວາງໂຈວ, ບໍ່ແກ້ວຮົງກົງ, ບໍ່ແກ້ວພະນົມເປັນ ແລະ ບໍ່ແກ້ວຫາສຽມຣຽບ ປະເທດກຳປູເຈຍ. ປາດໂທ້ ທ່ານຜູ້ຊົມ FC ແຟນຄລັບ, ສຳລັບຄລິບນີ້ກະໜ້າຈະດຳເນີນລາຍການມາສຸດພຽງສ່ຳນີ້. ຜູ້ໃດມີຄຳຄິດຄຳເຫັນແນວໃດຕໍ່ສະໜາມບິນບໍ່ແກ້ວ ກໍສາມາດສົ່ງຂ່າວແລກປ່ຽນບົດຮຽນນຳກັນໄດ້ທາງໃຕ້ຄອມເມັນ. ຂໍສະແດງຄວາມຍິນດີກັບຊາວບໍ່ແກ້ວ ມີສະໜາມບິນໃຊ້ສອຍເປັນຂອງຕົນເອງລຽບຮ້ອຍແລ້ວ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.